ຊິມາສອນເຮັດມັດຊາກແມນຄາເລດເນາະ ຫຼືວ່າມັດມະນຸດເງືອກ V2 ຄືໃຫ້ກົດຊື້ໄປເລີຍ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ແນະນຳໃຫ້ໄປທີ່ໂລກສອງ ໄປທີ່ເກາະສຸດທ້າຍ ຫຼືວ່າເກາະ ເວລ 1500 ເນາະ. ໄປຕີບອສ ແລ້ວຊິລັອກກຸນແຈ ໄປເບິ່ງວ່າ ດຽວຊິຕີເບິ່ງເນາະ. ເອົາລະ ເມື່ອເຮົາມາຮອດບ່ອນບອສເກີດແລ້ວເນາະ ເຮົາກະໄປຕີມັນເລີຍເນາະ. ເມື່ອມັນຕາຍແລ້ວເນາະ ກະໄດ້ກະແຈມາແລ້ວ. ກະແຈມັນຢາກອອກເປັນສີຟ້າໆແດ່ເນາະ. ນີ້ເນາະ ມັນຢາກອອກເປັນສີຟ້າໆແບບນີ້ເນາະ. ກະເອົາໄປໃຫ້ NPC ຢູ່ເທິງ ຢູ່ໃກ້ໆທາງເທິງຫັ້ນເນາະ. ມັນຊິເປັນແບບເສື້ອສີຟ້າ ກໍຄືຢູ່ໂລກສາມທີ່ຫວ່າງກີ້ເລີຍເນາະ. ຄັນເກີດຂຶ້ນຂໍ້ຄວາມແບບນີ້ ແປວ່າເຮົາຍັງບໍ່ທັນໄດ້ຟາມມັດຄົບ 400 ສະແຕັກເນາະ. ເມື່ອຄົບແລ້ວມັນຊິແລກໄດ້ເນາະ ໄປເບິ່ງກັນ. ໂອເຄ ຕອນນີ້ກະຢ່າງທີ່ທຸກຄົນເຫັນເນາະ ມັນເປັນ 400 ສະແຕັກແລ້ວເນາະ ກະມາຊື້ໄດ້ເລີຍເນາະ. ຄັນໃຜຢາກຊື້ໂລກສອງ ກະແນະນຳໄປຊື້ນຳຈິນເບແບບນີ້ເນາະ ຢູ່ທີ່ເກາະເບື້ອງລາວານນ້ຳແຂງຫັ້ນເນາະ. ນີ້ເນາະ ມັນຊິໄດ້ຈັ່ງຊີ້ເນາະ. ໂອເຄ ກະເບິດເທົ່ານີ້ເນາະ ໄປລະ.